ສະບາຍດີທຸກຄົນ, ມື້ນີ້ຈິກຈະມາແກະສູດແຈ່ວ ເອົາໄວ້ກິນກັບໝາກສົ້ມ. ຈິກເຫັນເຂົາເຈົ້າເຮັດໃນແອັບຕອກໆ ອະທຸກຄົນ ກໍເລີຍຢາກ. ເຫັນເຂົາເຈົ້າເຮັດກິນລະເປັນຕາແຊບ ເປັນຕາແຊບ ກໍເລີຍຊິມາເຮັດກິນລອງເບິ່ງ. ສູດແຈ່ວໂຕນີ້ເບິ່ງໄປເບິ່ງມາກໍບໍ່ໄດ້ເຮັດຍາກເດ້ທຸກຄົນ. ເອົາເປັນວ່າເຮົາໄປເບິ່ງວິທີການເຮັດກັນເລີຍ. ພ້ອມທັງມື້ນີ້ຈິກຈະພາທຸກຄົນຫັ້ນນະໄປເບິ່ງຕີບ້ານນຳກັນ. ມື້ນີ້ກໍຄືເກົ່າລະ ໄປເບິ່ງຕີບ້ານຢູ່ສວນ. ເພື່ອບໍ່ເປັນການເສຍເວລາ ດຽວເຮົາໄປເຮັດແຈ່ວໝາກສົ້ມກັນກ່ອນ. ແຈ່ວທີ່ຈິກຈະເຮັດກິນໃນມື້ນີ້ກໍຄືຈິກຈະເຮັດກິນກັບໝາກມ່ວງ. ໝາກມ່ວງໜ່ວຍນີ້ນະທຸກຄົນ ໜ່ວຍໃຫຍ່ໆ ໃຫຍ່ແທ້ໃຫຍ່ວ່າ ບໍ່ແມ່ນໝາກມ່ວງໂຫຼຊ້ຳບໍ່ຈັກ. ເອົາເປັນວ່າກ່ອນອື່ນໝົດຫັ້ນແມ່ນຈິກຈະມາຄ້າງໝໍ້ ແລ້ວກໍໃສ່ນ້ຳມັນພືດຫັ້ນລົງໄປໜ້ອຍໜຶ່ງ ເພາະວ່າຈິກຈະເອົາໝາກເຜັດຫັ້ນໄປຈຽວຫັ້ນນະ. ແລ້ວກໍຈະໃສ່ໝາກເຜັດຜົງຫັ້ນນະລົງໄປປະມານສາມບ່ວງ. ພໍໄດ້ໃສ່ໝາກເຜັດຫັ້ນລົງໄປລະ ຈິກກໍປິດໄຟ ແລ້ວກໍຄົນ ຄົນໃຫ້ມັນທົ່ວກັນ ເພາະວ່າຈິກຫັ້ນຄ່ອນຂ້າງຈະໃຊ້ໄຟແຮງໃນການຂົ້ວ ກໍເລີຍຕ້ອງປິດໄຟໄວ້ແດ່ຈັກໜ້ອຍໜຶ່ງ. ຫຼັງຈາກນັ້ນກໍຖ້າໃຫ້ໝາກເຜັດຈຽວເຮົາຫັ້ນເຢັນສາກ່ອນ ແລະ ໃນຂັ້ນຕອນນີ້ຈິກກໍຈະມາປຸງເຄື່ອງປຸງແຈ່ວຫັ້ນສາກ່ອນ. ຈິກໃສ່ນ້ຳຕານຫັ້ນຫ້າບ່ວງ, ຂະໜໍ່ໝູຂຽວຫັ້ນສອງບ່ວງ ແລ້ວກໍເກືອຫັ້ນເຄິ່ງບ່ວງ ແລ້ວກໍແປ້ງນົວຫັ້ນບ່ວງໜຶ່ງ. ຫຼັງຈາກທີ່ໃສ່ທຸກຢ່າງຫັ້ນຄົບໝົດທຸກຢ່າງແລ້ວ ຫຼັງຈາກນັ້ນເຮົາກໍຄົນໂຄເລໂຄເລໃຫ້ເຂົ້າກັນ. ເນື່ອງຈາກໝາກເຜັດຈຽວຂອງເຮົາຍັງບໍ່ທັນເຢັນດີຫັ້ນນະ ຈິກກໍເລີຍຈະມາປອກໝາກມ່ວງໄວ້ຖ້າກ່ອນເລີຍ. ໝາກມ່ວງໂຕນີ້ນະທຸກຄົນ ຄວາມໂຊກດີຂອງຈິກຫັ້ນນະ ມື້ວັນເສົາຫັ້ນຈິກໄປສວນ ແລ້ວຢູ່ທາງໄປສວນຈິກຫັ້ນນະ ມັນມີຮ້ານຊູເປີມາເກັດໃຫຍ່ຫັ້ນຫຼັງໜຶ່ງ ເຊິ່ງກໍເປັນຄັ້ງແລກເລີຍທີ່ຈິກເຂົ້າໄປຊື້ເຄື່ອງຢູ່ໃນຮ້ານຊູເປີມາເກັດໂຕນີ້ນະ. ຢູ່ພາຍໃນຮ້ານຊູເປີມາເກັດໂຕນີ້ກໍຄືມີເກືອບຄົບໝົດທຸກຢ່າງເລີຍນະ. ອາດເປັນເພາະວ່າແຖວນັ້ນນະ ມີຄົນຕ່າງຊາດຫຼາຍ ໂດຍສະເພາະຄົນໄທ ແລ້ວກະຄົນລາວ. ເຄື່ອງທີ່ຂາຍຢູ່ໃນນັ້ນກໍຈະມີຮອດໝາກຫຸ່ງ, ໝາກມ່ວງ, ຜັກອີ່ຕູ, ຜັກອີ່ເລີ, ຂ່າ, ຫົວສີໄຄ, ລວມທັງປາກະປ໋ອງ ແລ້ວກະໝີ່ໄວໆພຸ້ນລະ. ສ່ວນວ່າລາຄາໝາກມ່ວງຫັ້ນ ລາຄາໜ່ວຍໜຶ່ງລະ 6000 ວອນ. ຈິກກໍເລີຍຊື້ໝາກມ່ວງຫັ້ນມາສອງໜ່ວຍ ແລະ ຫຼັງຈາກທີ່ຈິກຫັ້ນນະ ປອກໝາກມ່ວງ ແລ້ວກະຟັກໝາກມ່ວງຫັ້ນເປັນທີ່ຮຽບຮ້ອຍແລ້ວ ບາດນີ້ຈິກກໍຈະເອົາເຄື່ອງປຸງທີ່ຈິກປຸງແລ້ວແລ້ວຫັ້ນນະ ໃສ່ລົງໄປໃນໝໍ້ຫັ້ນ ແລ້ວກະຄົນໂຄເລໂຄເລໃຫ້ມັນເຂົ້າກັນ. ແນະນຳວ່າປະໃຫ້ເຢັນກ່ອນເດີ ຈຶ່ງຄ່ອຍມາຄົນໃສ່ນຳກັນ. ຖ້າຫາກວ່າຈຽວໝາກເຜັດຮ້ອນໆ ແລ້ວເຮົາໃສ່ເຄື່ອງປຸງລົງໄປ ບອກເລີຍວ່ານ້ຳຕານເຮົາຫັ້ນມັນຈະລະລາຍ. ຫຼັງຈາກທີ່ຄົນໃຫ້ມັນເຂົ້າກັນ ແລ້ວກໍທົ່ວເຖິງກັນດີແລ້ວ ຫຼັງຈາກນັ້ນຈິກກໍຈະມາຊີມເບິ່ງລົດຊາດກັນເລີຍ. ຈິກກໍຈະເອົາໝາກມ່ວງຫັ້ນລະມາຂຸຍຊີມລອງເບິ່ງ. ສູດແຈ່ວສູດນີ້ກໍຄືຫອມໆ ທຸກຄົນ, ຫອມໝາກເຜັດຈຽວ ແລ້ວກໍແຊບນົວດີ. ຫຼັງຈາກທີ່ຊີມແຈ່ວສູດນີ້ນະ ລືມແຈ່ວຜົງທີ່ເຮົາເຮັດແບບທຳມະດາຫັ້ນໄປເລີຍ. ເຮັດສູດນີ້ຄັ້ງແລກ ບອກເລີຍທຸກຄົນຕິດໃຈຂະໜາດ. ມາບາດນີ້ຈິກກໍຈະກະກຽມອາບນ້ຳໄຖ່ເຄື່ອງ ຕຽມເດີນທາງມຸ່ງໜ້າໄປເມືອງຊູວອນກັນເລີຍ. ອາກາດມື້ນີ້ຢູ່ເກົາຫຼີກໍຄືໜາວໆ ທຸກຄົນ, ລົມພັດວອຍໆ ໃບໄມ້ຫັ້ນກໍເຫຼືອງຫຼົ່ນເຕັມພື້ນໝົດແລ້ວ ທັງເຫຼືອງທັງເໝັນ ຄືຢາກເວົ້າອອກສຽງຢູ່ ແຕ່ມັນເວົ້າບໍ່ໄດ້ນະທຸກຄົນ, ມັນຕິດຢູ່ປາກນີ້ນະ. ແຕ່ກະງາມ, ງາມຫັ້ນກະງາມຢູ່. ມາ ບາດນີ້ເຮົາກໍຂຶ້ນລົດຕຽມອອກເດີນທາງກັນເລີຍ. ໃນຂະນະທີ່ອອກເດີນທາງໄປນັ້ນເນາະ ພວກເຮົາກໍຈະຕ້ອງຂົບຂ້ຽວກັນແດ່ຈັກໜ້ອຍໜຶ່ງ. ຕອນນີ້ກໍຄືຈິກກຳລັງຮ່າງເອົານ້ຳກາເຟດຳຫັ້ນນະ ຖອກໃສ່ຈອກຫັ້ນໃຫ້ກັບໂອປ້າ. ກະຈັກວ່າເຂົາເຈົ້າກິນໄປໄດ້ແນວໃດ, ຂົມກະຂົມ, ຂົມແບບມັນບໍ່ໄດ້ຂົມແຮງຫັ້ນນະທຸກຄົນ, ແບບຂົມແບບກິນໄດ້ຫັ້ນນະ. ຫຼືວ່າຂຶ້ນກັບຜູ້ມັກບໍ່ເນາະ, ຈິກຄົນໜຶ່ງລະບໍ່ມັກກິນກາເຟ, ໄດ້ກິນກາເຟລະແມ່ນປວດຮາກເລີຍ, ທັງປວດຮາກ ທັງນອນບໍ່ຫຼັບ. ວ່າຄວາມຂີ້ຮ້າຍຂອງຈິກຊະທຸກຄົນ, ຂະໜາດກິນຊາຂຽວກັບໂກໂກ້ ຫຼືວ່າຊັອກໂກແລັດນະທຸກຄົນ ກໍຄືນອນບໍ່ຫຼັບເລີຍເດ້. ຄັນຊິກິນແທ້ໆ ແມ່ນໄດ້ກິນຕອນເຊົ້າ. ວ່າງ່າຍໆຊະ ກິນໄດ້ແຕ່ນ້ຳ ບໍ່ທັນດື່ມຫັ້ນລະ. ທຸກຄົນມາເກົາຫຼີນະ ຢ່າລືມກິນຂະໜົມໂຕນີ້ເດີ. ຂະໜົມໂຕນີ້ກໍຄືແຊບໆ ຫອມຫວານ ກໍຄືຂົບຂ້ຽວແຊບດີຂະໜາດເລີຍ. ໂອປ້າຈິກນະ ນາງກໍມັກໆເດ້, ນາງບອກວ່າກິນຂະໜົມໂຕນີ້ ແລ້ວກິນກາເຟໃສ່ນຳແຊບໆ. ຄືວ່າລະເນາະ ຄົນເກົາຫຼີນະ ເຂົາເຈົ້າມັກໆໄດ໋ ມັກກິນກາເຟນະທຸກຄົນ. ຮ້ານກາເຟຫັ້ນນະ ມີທຸກທີ່ທຸກບ່ອນເລີຍ. ຜູ້ຂັບລົດກໍຂັບລົດໄປ ຜູ້ກິນກໍກິນໄປ. ກໍຄືບັນຍາກາດຢູ່ເກົາຫຼີຕອນນີ້ກໍງາມແຮງ, ຫຼຽວໄປທາງໃດກໍເຫຼືອງເອີເຫີຢູ່. ສະອອນຢາດດີໄດ໋ທຸກຄົນ ເວລາທີ່ເຮົານັ່ງລົດແລ້ວກໍຊົມວິວໄປນຳຫັ້ນນະ. ຫຼັງຈາກທີ່ເຮົາຮັບປະທານຂະໜົມແລ້ວແລ້ວ ເຮົາກໍຈະກິນໝາກມ່ວງຕໍ່ເລີຍບາດນີ້ນະ. ແນວໃດກໍກະກຽມມາແລ້ວເນາະ, ດຽວຈິກຈະເປັນຄົນຮັບຜິດຊອບເອງເລື່ອງນີ້ນະ. ໂອ້ຍ ທຸກຄົນ ເບິ່ງແມ່ ໜ້າກິນບໍ່? ເປັນຕາແຊບ ເປັນຕາແຊບ. ເຫັນແລ້ວນ້ຳລາຍເຫີຍອະຕອນນີ້ນະ, ພາກໄປແລ້ວກໍຢາກໄປນຳ. ຈົກໝາກມ່ວງຫັ້ນ ແລ້ວກໍຄຸຍແຈ່ວໂຕນີ້ ບອກເລີຍທຸກຄົນ ເຂົ້າກັນຄັກ, ສົ້ມແຂ້ວດີຂະໜາດເລີຍ. ໝາກມ່ວງອັນນີ້ກໍຄືສົ້ມພໍດີກິນນະທຸກຄົນ, ເຂົ້າກັບແຈ່ວຂະໜາດ. ສຳລັບໃຜທີ່ມີຜົວເປັນຄົນເກົາຫຼີນະທຸກຄົນ, ຢ່າສອນໃຫ້ເຂົາເຈົ້າຮູ້ຈັກໝາກມ່ວງ ແລ້ວກໍຮູ້ຈັກໝາກຖົ່ວລຽນເດີ. ເປັນອີ່ຫຍັງທີ່ເປືອງທີ່ສຸດເລີຍທຸກຄົນ, ເຂົາເຈົ້າຍາດເຮົາກິນນະ. ເບິ່ງໂອປ້າຈິກນະ, ນາງເປັນຄົນຈັ່ງຊີ້ນະ, ນາງກິນໝາກມ່ວງບໍ່ ໝາກຖົ່ວລຽນນາງກໍກິນກໍ. ອັນຄວາມລາວມັກຫັ້ນນະ ໝາກຖົ່ວລຽນຫັ້ນນະ ຊື້ມາເທື່ອໃດນະ ລາວກິນຫຼາຍກ່ອນໝູ່. ໝາກມ່ວງສົ້ມ ໝາກມ່ວງຫວານ ລາວກໍກິນ, ແຕ່ລາວເຮົາບໍ່ກິນໄດ໋ກັບແຈ່ວນະ, ໝາກມ່ວງສົ້ມນະ ລາວຈະ ຫຍ້ຳກິນລ້າໆນີ້ເລີຍ. ນາງບອກຈິກວ່າໝາກມ່ວງໂຕນີ້ແຊບເນາະວ່າຊັ້ນ. ເບິ່ງຄວາມສົ້ມຫັ້ນນະທຸກຄົນ ໂອປ້ານາງກິນກໍຈົນວ່າຕາຫິບໄປ. ບາງເທື່ອຈິກກໍຄິດໄດ້ວ່າໂອປ້ານາງກໍຄືຄົນລາວຄົນໜຶ່ງທີ່ແບບສາມາດກິນໄດ້ເກືອບໝົດທຸກຢ່າງ. ຖ້າຫາກວ່າກິນຮອດໝາກຖົ່ວລຽນ ແລ້ວກໍປາແດກ ແລ້ວກໍແມ່ນຄົນລາວແລ້ວໄດ໋ເນາະ. ກິນຮອດແກງໜໍ່ໄມ້ ແລ້ວກໍຕົ້ມແມງໄມ້ທອດ ແລ້ວກໍຖືວ່າແມ່ນແລ້ວໄດ໋ຫັ້ນ. ໝາກມ່ວງໜ່ວຍເກືອບໂລອະທຸກຄົນ ຈິກກິນໄປກິນມາກໍຄືກິນໝົດເລີຍ. ແລ້ວກໍພໍດີມາຮອດສວນ. ເອົາເປັນວ່າຈິກຂໍຕັດພາບໄປໃນຕອນທີ່ຈິກກັບໂອປ້າຫັ້ນຢູ່ໃນສະໜາມກິລາຫັ້ນກ່ອນຊະ. ພໍດີຕອນນີ້ພວກເຮົາກຳລັງຍ່າງໄປບ່ອນທີ່ພວກເຮົາຈະນັ່ງ. ມື້ນີ້ກໍຄືພິເສດສຸດ ໂອປ້ານາງຊື້ບັດ VIP ກໍຄືບ່ອນນັ່ງບ່ອນນີ້ນະທຸກຄົນ ຕິດກັບຂອບສະໜາມເລີຍ. ເບິ່ງລາຄາບັດ VIP ໂຕນີ້ກໍຄືຄ່ອນຂ້າງຈຸກແດ່ຈັກໜ້ອຍໜຶ່ງ. ລາຄາບັດກໍຄື 40,000 ວອນ ຫຼືວ່າ 40,000 ວອນ. ທີ່ນັ່ງຂອງພວກເຮົາສອງຄົນໄລ່ລວມກັນແລ້ວກໍຄື 80,000 ວອນ ຫຼືວ່າ 80,000 ວອນ. ນີ້ ໂຕນີ້ກໍຈະເປັນເສື້ອເອື້ອຍວິພາວີເບີ 23. ມື້ນີ້ກໍຄືກະກຽມມາຄົບເລີຍນະ ຈັກເສື້ອ ຈັກບິກເຟີດ. ຈິກວ່າຈິກຈະມາຂໍລາຍເຊັນເອື້ອຍເພິ່ນຫັ້ນນະ ແຕ່ກໍຖ້າເບິ່ງຕອນສຸດທ້າຍພຸ້ນລະທຸກຄົນວ່າຈະໄດ້ຫຼືບໍ່. ຕອນນີ້ກໍຄືໃຫ້ໂອປ້າຫັ້ນເລືອກຊ່ວຍວ່າຈະເອົາບິກເຟີດໂຕໃດ. ຄິດຢູ່ວ່າຈະເອົາໂຕໃດທີ່ມັນຈັບຖະໜັດມືຫັ້ນນະ. ແຕ່ແລ້ວທຸກຄົນ ຈິກຫັ້ນນະຫຼຽວໄປເຫັນທີມຂອງເອື້ອຍວິພາວີຫັ້ນນະອອກມາແລ້ວ ຫຼືວ່າທີມຮອນແດຫັ້ນລະທຸກຄົນ ຫຼືວ່າຮອນໄດຫັ້ນນະ ແຕ່ວ່າຢູ່ເກົາຫຼີເຂົາເຈົ້າອອກສຽງວ່າຮອນແດ. ໃນຂະນະນີ້ເຂົາເຈົ້າກໍຈະອອກມາຝຶກຊ້ອມ ຫຼືວ່າກະກຽມຮ່າງກາຍ ຫຼືວ່າເອີ້ນອີກຢ່າງໜຶ່ງກໍຄືວອມຮ່າງກາຍກ່ອນທີ່ຈະລົງສະໜາມ. ແລະນ້ອງໂຕສີບົວໆນີ້ກໍຈະມີຊື່ວ່າຮິນລີ. 지금부터 2024, 2025 도드람 V리그 관중석 홈 4차전 경기를 시작하도록 하겠습니다. 먼저 오늘 경기를 공정하게 판정해 주실 심판진을 소개합니다. 한 분 한 분 소개해 드릴 때마다 격려의 박수를 부탁드리겠습니다. 주심 정준호, 명수, 1선심 엄경수, 2선심 김경민, 3선심 박미정, 4선심 이승희 여섯 분께서 수고해 주시겠습니다. 이어서 양팀 선수단을 소개하겠습니다. 먼저 원정팀 정관장 레드스파크스 소개합니다. 2번 안예림, 3번 염혜선, 5번 노란, 6번 박은진, 8번 메가, 10번 박혜민, 12번 이예담, 13번 정수지, 14번 김채나, 15번 이선우, 16번 신은지, 17번 정호영, 18번 이지수, 19번 표승주, 20번 최효석, 33번 도키리치. 정관장 레드스파크스 사령탑 고희진 감독을 소개하겠습니다. ແລະແລ້ວພິທີແທັກມືຂອງເຮົາກໍຈົບເປັນທີ່ຮຽບຮ້ອຍ. ບອກໄດ້ເລີຍທຸກຄົນ ທັງມ່ວນທັງຕື່ນເຕັ້ນ. ນີ້ມາເບິ່ງສະເຕັບການເຕັ້ນຂອງຮີລີກັບແທລີກັນ. ສອງໂຕມາດຄອດໂຕນີ້ນະທຸກຄົນ ອັນທີ່ຈິງຢືນຢູ່ທາງຫຼັງຈິກກັບໂອປ້າກໍ ຖ້າຫາກວ່າເຫັນເຮົາເສົ້າໜ້ອຍໜຶ່ງແບບບໍ່ມ່ວນນະ ເຂົາເຈົ້າກໍຈະເຂົ້າມາຫຼິ້ນນຳຊີ້ນະ. ຖາມວ່າການນັ່ງບັດ VIP ເປັນແນວໃດ? ກໍຄືມ່ວນທຸກຄົນ ແຕ່ວ່າສຽງຕູ້ ຫຼືວ່າສຽງເພງກໍຄືຄ່ອນຂ້າງດັງແຮງ ແລະເຮົາເຊຍຕິດຂອບສະໜາມຈັ່ງຊີ້ນະທຸກຄົນ ແບບເຮົາເບິ່ງມັນຈໍເກີນໄປຫັ້ນນະ ກໍຄືແບບເບິ່ງບໍ່ຄ່ອຍທົ່ວເຖິງ ແລ້ວກໍແບບຫຼາຍຕາແຮງ ເພາະວ່າຄົນແລ່ນໄປແລ່ນມາຊີ້ນະ. ແຕ່ຖ້າຊິໃຫ້ມັກແທ້ໆ ແມ່ນຈິກມັກນັ່ງຢູ່ໂຊນນັ່ງແບບເອົາສູງໜ້ອຍໜຶ່ງ ຈະຄ່ອຍເບິ່ງທົ່ວເຖິງ ແຕ່ກໍຖືວ່າເປີດປະສົບການນະເນາະ. ປະສົບການຄັ້ງນີ້ກໍຄືຈິກຄືຈິບໍ່ມີວັນລືມເລີຍ.